ເມື່ອຫຼາຍຄົນໄດ້ຍິນກ່ຽວກັບທິດສະດີບິກແບັງ, ໜຶ່ງໃນຄຳຖາມທຳອິດທີ່ເຮົາມັກຈະໄດ້ຍິນກໍຄື ແລ້ວບິກແບັງມັນເກີດຂຶ້ນຢູ່ໃສໃນຫ້ວງຈັກກະວານແຫ່ງນີ້? ຄຳຕອບຄື ຄວາມຈິງແລ້ວ ບິກແບັງນັ້ນມັນເກີດຂຶ້ນທຸກຫົນທຸກແຫ່ງ, ເພາະບໍ່ວ່າຈະຢູ່ສ່ວນໃດຂອງຈັກກະວານ, ທຸກຈຸດຄືບິກແບັງ. ທີ່ເປັນແບບນັ້ນກໍເພາະຕົວຈັກກະວານເອງ ໃນຂະນະນັ້ນມັນມີຂະໜາດທີ່ນ້ອຍຫຼາຍ. ສ່ວນຄຳຖາມທີ່ວ່າ ແລ້ວບິກແບັງມັນມີຂະໜາດໃຫຍ່ສ່ຳໃດ? ກ່ອນອື່ນເລີຍ, ເຮົາຕ້ອງມາທຳຄວາມເຂົ້າໃຈກ່ຽວກັບຄຳວ່າບິກແບັງກັນກ່ອນ. ເຊິ່ງຄຳຄຳນີ້ຖືກເວົ້າຂຶ້ນເປັນຄັ້ງທຳອິດໃນເມື່ອວັນທີ 28 ມີນາ ປີ ຄ.ສ. 1949 ຜ່ານສະຖານີວິທະຍຸກະຈາຍສຽງຊ່ອງ 3 ຂອງ BBC ໂດຍຊາຍທີ່ມີຊື່ວ່າ ເຟຣດ ຮອຍ. ເອົາເຂົ້າແທ້ໆແລ້ວ, ມັນເປັນຊື່ເອີ້ນທີ່ບໍ່ຖືກຕ້ອງຫຍັງຫຼາຍ, ແຖມນັກດາລາສາດສ່ວນຫຼາຍໃນສະໄໝນັ້ນກັບບໍ່ຄ່ອຍມັກກັບຄຳນີ້ເລີຍ, ເພາະອັນດັບທຳອິດເລີຍກໍຄື ໜຶ່ງ ມັນເປັນຊື່ເອີ້ນທີ່ມາຈາກເຟຣດ ຮອຍ ເຊິ່ງເປັນໜຶ່ງໃນບຸກຄົນທີ່ມີແນວຄວາມຄິດຄັດຄ້ານຫຼາຍກັບທິດສະດີກຳເນີດຈັກກະວານ ແລະ ເປັນຜູ້ທີ່ສະໜັບສະໜູນທິດສະດີຈັກກະວານຄົງຕົວຢ່າງເປີດເຜີຍ. ສອງ ມັນບໍ່ໄດ້ບິກ ຫຼື ໃຫຍ່ຫຍັງເລີຍ ແລະ ບໍ່ໄດ້ມີການລະເບີດຢ່າງທີ່ເຂົ້າໃຈກັນນຳ. ເຊິ່ງຕໍ່ມາ, ພາຍຫຼັງຈາກການຄົ້ນພົບການແຜ່ລັງສີໄມໂຄຣເວບພື້ນຫຼັງຂອງຈັກກະວານ ເມື່ອປີ ຄ.ສ. 1960 ໂດຍ ອາໂນ ອັດລັນ ເພນເຊຍ ແລະ ໂຣເບີດ ວິນສັນ ທີ່ໄດ້ເຜີຍໃຫ້ເຫັນເຖິງການມີຢູ່ຂອງດາລາຈັກຍຸກທຳອິດ ແລະ ເຄຊາ ຢູ່ເປັນຈຳນວນຫຼາຍ, ກໍເຮັດໃຫ້ທິດສະດີກຳເນີດຈັກກະວານຈາກຈຸດດຽວໄດ້ກາຍມາເປັນທີ່ຍອມຮັບກັນຢ່າງກວ້າງຂວາງນັບແຕ່ນັ້ນ. ແມ່ນຫຍັງມາກ່ອນບິກແບັງ? ນັກປັດຊະຍາຍຸກທຳອິດເຄີຍກ່າວເອົາໄວ້ວ່າ ບາງສິ່ງເກີດຂຶ້ນມາຈາກການບໍ່ມີຫຍັງເລີຍໄດ້ແນວໃດ? ເຊິ່ງໃນປັດຈຸບັນ, ນັກວິທະຍາສາດກໍພົບວ່າ ກົດຟີຊິກສະໄໝໃໝ່ເບິ່ງຄືຈະຍອມຮັບໃນສິ່ງນັ້ນ. ນັ້ນກໍຄືມັນມີຄວາມເປັນໄປໄດ້ທີ່ທຸກຢ່າງໃນຈັກກະວານຈະມີຈຸດເລີ່ມຕົ້ນຂຶ້ນມາຈາກຄວາມບໍ່ມີຫຍັງ. ແລະ ນີ້ຈຶ່ງເປັນອຸປະສັກທີ່ໃຫຍ່ທີ່ສຸດຢ່າງໜຶ່ງໃນການພະຍາຍາມທຳຄວາມເຂົ້າໃຈບິກແບັງ. ຢ່າງແລກເລີຍກໍຄື ເຮົາຕ້ອງມາສົນໃຈກ່ຽວກັບຫຼັກຖານທີ່ວ່າ ບາງສິ່ງຈະສາມາດຖືກສ້າງຂຶ້ນຈາກການບໍ່ມີຫຍັງເລີຍຈັກຢ່າງໄດ້ແນວໃດ. ດັ່ງນັ້ນ, ມັນຈຶ່ງເປັນການຍາກທີ່ສຸດທີ່ເຮົາຈະພັດທະນາເຖິງແຫ່ງການເສກສັນຂອງສິ່ງຕ່າງໆໃນຍຸກເລີ່ມທຳອິດໄດ້. ນັ້ນກໍຄື ຈາກສິ່ງທີ່ບໍ່ມີຫຍັງເລີຍ ກໍໄດ້ນຳພາເຮົາໄປສູ່ພາວະຂອງຄວາມໜາແໜ້ນທີ່ບໍ່ຮູ້ຈົບ, ອຸນຫະພູມທີ່ບໍ່ຮູ້ຈົບ ແລະ ຄວາມແຮງທີ່ບໍ່ຮູ້ຈົບ. ກຳເນີດຈັກກະວານຈາກຄວາມວ່າງເປົ່າ. ນະຈຸດເລີ່ມຕົ້ນຂອງເວລາ, ຈັກກະວານປາກົດຕົວຂຶ້ນສູ່ການມີຕົວຕົນ ຈາກການບໍ່ມີຫຍັງເລີຍຈັກຢ່າງ ໄປສູ່ທຸກໆສິ່ງໄດ້. ແຕ່ທຸກສິ່ງທີ່ວ່ານັ້ນ ກໍຄືຈຸດຈຸດດຽວຂອງພະລັງງານບໍລິສຸດທີ່ໜາແໜ້ນ, ເຊິ່ງມີຂະໜາດນ້ອຍຢ່າງບໍ່ຮູ້ຈົບ ແລະ ຮ້ອນເໜືອຈິນຕະນາການ. ນີ້ຈຶ່ງເຮັດໃຫ້ການຂະຫຍາຍຕົວຂອງຈັກກະວານໃນຈຸດເລີ່ມຕົ້ນຂອງເວລາຈຶ່ງກາຍມາເປັນຫຍັງທີ່ຍິ່ງໃຫຍ່ຫຼາຍ ແລະ ນຳມາເຊິ່ງການມີຕົວຕົນຂອງມວນສານ ແລະ ພະລັງງານທັງຫຼາຍ. ຈຸດນ້ອຍໆຂອງໜຶ່ງສ່ວນເສດພັນລ້ານໃນໜ່ວຍຊັງຕີແມັດຂອງພະລັງງານອັນບໍ່ມີຂີດຈຳກັດນີ້, ທຸກສິ່ງຖືກບີບຮັດໃຫ້ຮ້ອນ ແລະ ໜາແໜ້ນຢ່າງເຫຼືອເຊື່ອ. ຈຸດພະລັງງານດັ່ງກ່າວ ມັນບໍ່ແມ່ນສານເລີຍດ້ວຍຊ້ຳ, ເຊິ່ງຂະນະນັ້ນມັນເປັນພຽງແຕ່ກ້ອນພະລັງງານທີ່ຮ້ອນເປັນຄ່າອະນັນ ແລະ ກົດຟີຊິກໃດໆກໍຕາມໃນປັດຈຸບັນກໍບໍ່ສາມາດໃຊ້ໄດ້ກັບຈັກກະວານ ຂະນະເປັນຈຸດພະລັງງານອັນເດືອດພລັນນີ້. ແຕ່ພາຍຫຼັງການຂະຫຍາຍຕົວຢ່າງສັບພັນ ທີ່ວ່າກັນວ່າພຽງແຕ່ 1 ວິນາທີທຳອິດ, ຈັກກະວານຂອງເຮົາກໍມີຂະໜາດໃຫຍ່ເຖິງ 1,000 ລ້ານລ້ານກິໂລແມັດແລ້ວ. ຈາກນັ້ນ, ກົດຟີຊິກຕ່າງໆທີ່ເຮົາຄົ້ນພົບໃນປັດຈຸບັນຈຶ່ງເລີ່ມປາກົດຂຶ້ນ ໂດຍແຫ່ງທຳອິດທີ່ກໍ່ຕົວຂຶ້ນມາເປັນໂຄງສ້າງຂອງຈັກກະວານ ກໍຄືແຮງດຶງດູດ. ເຊິ່ງຊ່ວງເວລານັ້ນ, ແຮງດຶງດູດຖືວ່າເປັນແຮງສຳຄັນທີ່ສຸດ ທີ່ຈະສາມາດກຳນົດຊະຕາກຳຂອງຈັກກະວານ ວ່າຈະດຳເນີນຕໍ່ໄປໃນທິດທາງໃດ. ເຊັ່ນ ຫາກແຮງດຶງດູດມີປະລິມານໜ້ອຍເກີນໄປ, ທຸກສິ່ງໃນຈັກກະວານກໍລອຍແຍກອອກຈາກກັນຢ່າງໄວວາ, ຈົນດາລະຈັກບໍ່ສາມາດລວມຕົວກັນຂຶ້ນມາເປັນຮູບຊົງໄດ້. ແລະ ຫາກຈັກກະວານມີແຮງດຶງດູດຫຼາຍເກີນໄປ, ທຸກສິ່ງກໍຈະລົງຕົວໃນຫຼຸມດຳ. ດັ່ງນັ້ນ, ການຈະສ້າງຈັກກະວານທີ່ເໝາະສົມ ແລະ ພໍດີອອກມາໄດ້, ຈຶ່ງຈຳຕ້ອງອາໄສການປັບແຕ່ງຄ່າທີ່ລະອຽດອ່ອນຫຼາຍ, ເຊິ່ງຖືວ່າໂຊກດີທີ່ຈັກກະວານຂອງເຮົາໄດ້ຖືກສ້າງຂຶ້ນມາຢ່າງສົມດຸນພາຍໃນບິກແບັງແຫ່ງນີ້. ການທີ່ອະວະກາດຂະຫຍາຍຕົວອອກຢ່າງສັບພັນໃນຊ່ວງທຳອິດ, ຜົນຈາກການປະເມີນຄ່າກໍບອກກັບເຮົາວ່າມັນມີອັດຕາໄວກວ່າແສງ, ຈຶ່ງເຮັດໃຫ້ຜູ້ທີ່ສຶກສາດາລາສາດທົ່ວໄປຫຼາຍຄົນຈຶ່ງອົດທີ່ຈະສົງໄສບໍ່ໄດ້ວ່າ ແລ້ວມັນບໍ່ຜິດກົດຟີຊິກບໍ ທີ່ບອກວ່າບໍ່ມີຫຍັງຈະສາມາດເຄື່ອນທີ່ໄດ້ໄວກວ່າອັດຕາຄວາມໄວແສງ? ເຊິ່ງແທ້ຈິງແລ້ວກົດຟີຊິກບໍ່ໄດ້ຜິດ. ຫາກເປັນສານທີ່ມີມວນສານໃນຂອບຈັກກະວານແຫ່ງນີ້, ມັນຖືກຕ້ອງແລ້ວທີ່ບໍ່ສາມາດມີສິ່ງໃດໄປໄດ້ໄວກວ່າອັດຕາຄວາມໄວແສງ. ແຕ່ຖ້າເປັນຂໍ້ຍົກເວັ້ນສຳລັບພື້ນທີ່ສະກັດຄວາມວ່າງເປົ່າ, ແຕ່ສາເຫດທີ່ມັນໄປໄວກວ່າແສງ ກໍເພາະອະວະກາດໄດ້ຂະຫຍາຍຕົວອອກຈາກກັນລະຫວ່າງຈຸດສອງຈຸດທີ່ໃກ້ກັນນັ້ນເອງ. ໜ່ວຍວັດເວລາແຫ່ງຈັກກະວານ. ສິ່ງຕ່າງໆໃນຈັກກະວານເກີດຂຶ້ນໄວຫຼາຍຊ່ວງທຳອິດຂອງບິກແບັງ ເພາະທຸກໆສິ່ງຢູ່ໃກ້ກັນເກີນໄປ ແລະ ນັກວິທະຍາສາດຕ້ອງການທີ່ຈະຫາຄຳອະທິບາຍຕ່າງໆທີ່ລະອຽດເລິກລົງໄປໃນແຕ່ລະເຫດການນັ້ນໆ, ຈຶ່ງເຮັດໃຫ້ໜ່ວຍວັດເວລາແບບປົກກະຕິໃນປັດຈຸບັນຈຶ່ງໃຊ້ການບໍ່ໄດ້ກັບຊ່ວງກໍ່ຕົວຂອງບິກແບັງ. ດັ່ງນັ້ນ, ໜ່ວຍວັດເວລາໃໝ່ຈຶ່ງໄດ້ຖືກກຳເນີດຂຶ້ນ ໃນຊື່ເອີ້ນທີ່ວ່າເວລາພລັງ ຫຼື ພລັງທາມ, ເຊິ່ງໜ່ວຍວັດເວລານີ້ຄືໜ່ວຍວັດໃນທາງກົນລະສາດຄວານຕຳ ທີ່ມີຄວາມລະອຽດຢ່າງເຖິງທີ່ສຸດ ຈົນເກີນຂອບເຂດສັນຊາດຕະຍານໃນການຮັບຮູ້ຂອງສະໝອງມະນຸດຈະຈິນຕະນາການເຖິງໄດ້. ເພື່ອໃຫ້ເຫັນເຖິງຈຳນວນຕົວເລກອັນມະຫາສານຂອງຄວາມລະອຽດອ່ອນນີ້ ໃນຄວາມໝາຍຂອງເວລາພລັງ ກໍຄືຊ່ວງເວລາທີ່ແສງເຄື່ອນທີ່ຜ່ານໄປໃນສູນຍາກາດ ເປັນໄລຍະທາງໜຶ່ງຄວາມຍາວພລັງ. ວ່າກັນວ່າເມື່ອເຮົາກະພິບຕາໜຶ່ງຄັ້ງ, ເວລາຂອງພລັງຈະເດີນທາງໄປໄດ້ຫຼາຍເຖິງ 550,000 ລ້ານ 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 ຂອງເວລາພລັງ. ເຊິ່ງຈາກຈຳນວນຕົວເລກຄ່າອັນມະຫາສານນີ້ ກໍບອກກັບເຮົາໄດ້ເປັນຢ່າງດີວ່າ ເຮົາສູນເສຍເວລາໄປສ່ຳໃດແລ້ວກັບການກະພິບຕາໜຶ່ງຄັ້ງ. ໂດຍຊ່ວງທຳອິດຂອງຈຸດພະລັງງານບິກແບັງ ກໍພົບວ່າມັນຫາກໍມີອາຍຸຢູ່ພຽງບໍ່ເທົ່າໃດເວລາພລັງເທົ່ານັ້ນ, ຫາກທຽບກັບຄ່າສູນເສຍເວລາຂອງການກະພິບຕາ ແລະ ພາຍຫຼັງການຂະຫຍາຍຕົວອອກຢ່າງສັບພັນ ແລະ ຮຸນແຮງຂອງມວນສານພະລັງງານບໍລິສຸດ ກໍເຮັດໃຫ້ອະວະກາດສາມາດໄປໄດ້ໄກກວ່າອັດຕາຄວາມໄວແສງແບບທຽບກັນບໍ່ຕິດ ແລະ ບໍ່ເທົ່າໃດເວລາພລັງຕໍ່ຈາກນີ້, ຈັກກະວານໃນແບບທີ່ເຮົາຮູ້ຈັກກໍຈະຖືກກຳເນີດຂຶ້ນ. ໂດຍສ່ຽວວິນາທີທຳອິດ ພາຍຫຼັງການກໍ່ຕົວຂອງບິກແບັງ ຈາກຂະໜາດທີ່ນ້ອຍກວ່າອາຕອມດຽວໆ ກໍສາມາດໃຫຍ່ໂຕເພີ່ມຂຶ້ນມາໄດ້ ຈົນມີຂະໜາດພໍໆກັບຝ່າມືຂອງຄົນເຮົາ. ແຕ່ທີ່ວ່າໃນອີກສ່ຽວວິນາທີທີ່ຖັດມາ, ເຮົາກໍຈະພົບວ່າຈັກກະວານໃນຕໍ່ຈາກນີ້ມັນຈະມີການຂະຫຍາຍຕົວເອງເພີ່ມຂຶ້ນ ໄປອີກແບບກ້າວກະໂດດ ຈົນມີຂະໜາດໃຫຍ່ທຽບຂະໜາດຂອງໂລກ ແລະ ດຳເນີນການຂະຫຍາຍຕົວຕໍ່ໄປ ຈົນເລີຍຂອບເຂດຂະໜາດຂອງລະບົບສຸລິຍະໄປຢ່າງບໍ່ມີທີ່ສິ້ນສຸດ ໂດຍສະພາວະຊ່ວງທຳອິດຂອງການຂະຫຍາຍຕົວທີ່ດຸດັນນີ້. ນັກວິທະຍາສາດເອີ້ນມັນວ່າ ອິນເຟລຊັນ ເຊິ່ງເກີດມາຈາກພາຍຫຼັງໄລຍະເວລາທີ່ບິກແບັງໄດ້ກໍ່ຕົວຂຶ້ນຈາກຊິງກູລາລິຕີໃນຄວາມວ່າງເປົ່າ ມາເປັນໄລຍະເວລາປະມານ 18.5 ລ້ານພັງທາມ. ໄລຍະເວລານີ້ເຮົາຈະເອີ້ນວ່າ ຄວອນຕັມເຟລກເຕຊັນ ຫຼື ຊ່ວງເວລາຂອງຄວາມຜວນຜັນເຊີງຄວອນຕຳ. ມັນຄືປາກົດການທີ່ສະຖານະທາງຄວອນຕຳທີ່ວ່າງໃນອາກາດໄດ້ເກີດການປ່ຽນແປງໄປໃນຫ້ວງເວລາສັ້ນໆ ຕາມຫຼັກຄວາມບໍ່ແນ່ນອນຂອງໄຮເຊັນເບີກ, ໂດຍທີ່ຄວາມບໍ່ແນ່ນອນທາງຄວອນຕຳດັ່ງກ່າວຈະຍອມໃຫ້ຈຳນວນພະລັງງານຈຳນວນນ້ອຍສາມາດໂຜ່ອອກມາຈາກຄວາມວ່າງເປົ່າໃນຊ່ວງເວລານີ້ ກ່ອນທີ່ມັນຈະຫາຍໄປ ໂດຍພະລັງງານທີ່ໂຜ່ຂຶ້ນມາດັ່ງກ່າວ ອາດຈະເປັນຄູ່ອະນຸພາກ ແລະ ປະຕິອະນຸພາກທີ່ມີອາຍຸສັ້ນ ເຊັ່ນ ຄູ່ເອເລັກຕອນກັບໂພຊິຕອນ ເປັນຕົ້ນ. ແລະ ຕໍ່ຈາກນັ້ນ ຈັກກະວານຂອງເຮົາຈຶ່ງຈະເລີ່ມເຂົ້າສູ່ສະພາວະທີ່ເອີ້ນວ່າ ອິນເຟລຊັນ ເຊິ່ງໃນຂັ້ນນີ້ຈະກິນໄລຍະເວລາໄປທັງໝົດປະມານ 167,000 ລ້ານພັງທາມ. ຈາກຈັກກະວານທີ່ມີຂະໜາດນ້ອຍ ແລະ ຫຍຸ້ງເຫຍິງຂອງຊິງກູລາລິຕີ ໄປສູ່ຈັກກະວານທີ່ມີທຸກສິ່ງໃນອະວະກາດ ເຊັ່ນໃນປັດຈຸບັນ. ໃນຊ່ວງບິກແບັງນັ້ນ ຖືໄດ້ວ່າຈັກກະວານຂອງເຮົາມີຄວາມໜາແໜ້ນ ແລະ ຄວາມຮ້ອນສູງຢ່າງບໍ່ມີຂີດຈຳກັດ. ຈາກການປະເມີນຄ່າ, ນັກວິທະຍາສາດພົບວ່າ ຊ່ວງເວລາໜຶ່ງໃນສ່ວນແສນລ້ານ ລ້ານ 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 ລ້ານວິນາທີທຳອິດ ຫຼັງຈາກການກໍ່ຕົວຂອງບິກແບັງ, ຂະນະນັ້ນ ຈັກກະວານຂອງເຮົາມີອຸນຫະພູມສູງເຖິງ 1,000 ລ້ານ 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 ລ້ານອົງສາເຊ. ດັ່ງນັ້ນ, ຫາກທຽບກັບອຸນຫະພູມໃຈກາງຂອງດວງອາທິດທີ່ຮ້ອນເກືອບ 15 ລ້ານອົງສາເຊ, ກໍຈະກາຍເປັນວ່າດວງອາທິດຂອງເຮົານັ້ນເຢັນເຫຼືອເກີນ. ແຕ່ເຖິງກະນັ້ນ, ເມື່ອເວລາຜ່ານໄປ, ອຸນຫະພູມຂອງຈັກກະວານຈຶ່ງຄ່ອຍໆເຢັນຕົວລົງເລື້ອຍໆ, ເຊິ່ງຈະນຳໄປສູ່ວິວັດທະນາການໃນຂັ້ນຖັດໄປ ເມື່ອພະລັງງານດິບເລີ່ມແປປ່ຽນໄປເປັນອະນຸພາກໃນສ່ວນຍ່ອຍຂອງອະຕອມ ອັນນຳໄປສູ່ສານໃນຍຸກທຳອິດຂອງຈັກກະວານ. ການປ່ຽນແປງພະລັງງານກາຍເປັນສານນີ້ບໍ່ແມ່ນເລື່ອງໃໝ່ຫຍັງເລີຍ, ເພາະມັນໄດ້ຖືກຄົ້ນພົບມາແລ້ວຮ່ວມ 100 ປີ ໂດຍ ອັນເບີດ ໄອສະຕາຍ ກ່ອນທີ່ໃຜຫຼາຍໆຄົນຈະເລີ່ມຕະໜັກເຖິງບິກແບັງເສຍດ້ວຍຊ້ຳ, ເຊິ່ງຈາກສະມາການອັນໂດ່ງດັງທີ່ສຸດແຫ່ງຍຸກ ຢ່າງ E ເທົ່າ mc ກຳລັງສອງ ຂອງໄອສະຕາຍ ກໍໄດ້ທຳນາຍບິກແບັງເອົາໄວ້ວ່າ ພະລັງງານບໍລິສຸດນັ້ນຈະສາມາດປ່ຽນແປງໄປເປັນສານໄດ້ ແລະ ໃນທາງກັບກັນ, ສານກໍສາມາດປ່ຽນແປງກັບມາເປັນພະລັງໄດ້ເຊັ່ນກັນ. ຄວາມລຽບງ່າຍໃນສົມການນີ້ກໍນຳໄປສູ່ຜົນມົນລະພິດທີ່ຮຸນແຮງສະເທືອນໂລກຢ່າງລະເບີດປະລະມະນູນ ທີ່ຈະເຫັນໄດ້ວ່າດ້ວຍມວນສານພຽງເລັກນ້ອຍນັ້ນສາມາດແປປ່ຽນໄປເປັນ ລັດສະໝີທຳລາຍລ້າງສູງຂອງລະເບີດໃນຊົ່ວກະພິບຕາໄດ້, ແຕ່ກັບກັນ ໃນຊ່ວງເວລາກໍ່ກຳເນີດຈັກກະວານ ເມື່ອບິກແບັງໄດ້ເຮັດສິ່ງທີ່ກົງກັນຂ້າມ, ນັ້ນກໍຄືໄດ້ປ່ຽນແປງພະລັງງານໃຫ້ກາຍເປັນອະນຸພາກຍ່ອຍຂອງສານແທນ. ໝາຍຄວາມວ່າ ຊ່ວງທຳອິດຂອງການກຳເນີດຈັກກະວານຈຶ່ງບໍ່ຈຳເປັນຕ້ອງມີສານມາກ່ອນເລີຍກໍໄດ້, ເພາະພະລັງງານບໍລິສຸດຈຳນວນມະຫາສານທີ່ອັດແໜ້ນກັນຢູ່ບ່ອນນັ້ນ ກໍພຽງພໍແລ້ວທີ່ຈະປ່ຽນຮູບໃຫ້ກາຍເປັນອະນຸພາກ. ສະຫຼຸບ, ຈາກທິດສະດີບິກແບັງຈະເຫັນໄດ້ວ່າ ຈຸດພະລັງງານບໍລິສຸດຍຸກທຳອິດ ມັນບໍ່ໄດ້ໃຫຍ່ ຫຼື ມີການລະເບີດດັ່ງທີ່ໃຊ້ຊື່ເອີ້ນມັນເລີຍ, ເພາະຕອນນັ້ນພະລັງງານທັງໝົດຖືກອັດແໜ້ນບຽດສຽດກັນຢູ່ໃນພື້ນທີ່ຈຳກັດ ແລະ ມີອຸນຫະພູມຮ້ອນຢ່າງໄຮ້ຂີດຈຳກັດ. ແຕ່ດ້ວຍຄວາມບໍ່ສະຖຽນຂອງຈຸດພະລັງງານດັ່ງກ່າວ, ຈຶ່ງນຳໄປສູ່ການຂະຫຍາຍຕົວຢ່າງສະພັນຂຶ້ນ ຫຼື ເອີ້ນວ່າ ອິນເຟລຊັນ ຈົນກາຍມາເປັນຈັກກະວານດັ່ງທີ່ເຮົາເຫັນກັນຢູ່ທຸກວັນນີ້. ສ່ວນຄຳຖາມທີ່ວ່າ ແລ້ວແມ່ນຫຍັງມາກ່ອນບິກແບັງ? ເຊິ່ງຄຳຕອບທີ່ໄດ້ຮັບການຍອມຮັບທີ່ສຸດຂະນະນີ້ກໍບອກກັບເຮົາວ່າ ມັນຄືຄວາມວ່າງເປົ່າ. ສ່ວນຄຳຖາມຖັດໄປຈະຍິ່ງໃຫຍ່ກວ່ານັ້ນກໍຄື ແລ້ວເປັນຫຍັງຈຶ່ງມີບິກແບັງເກີດຂຶ້ນ?